ຄັນ ແສບ ຮ້ອນອີກ. ສະບາຍດີ ຊື່ນົກແກ້ວເດີຈ້າ ອາຍຸ 36 ປີຈ້າ. ເວົ້າເລື່ອງຜູ້ຍິງ ຜູ້ຍິງເຮົາເນາະ ນົກບອກເລີຍວ່າເກີດມາເປັນຜູ້ຍິງຕ້ອງພົບພໍ້ແນ່ນອນເນາະ. ຖ້າເຮົາເປັນປະຈຳເດືອນແລ້ວ ສິ່ງທີ່ຕາມມານັ້ນຄືອາການຕົກຂາວຂອງເຮົານັ້ນເອງ. ຊຶ່ງມື້ນີ້ເນາະ ນົກເປັນດ້ວຍຕົວເອງເນາະ ມີອາການເປັນເມັດ ເປັນເມັດອອກມາຈາກຊ່ອງຄອດຂອງເຮົາ ຈາກນ້ອງສາວຂອງເຮົາ ແລະມີອາການຄັນແສບຮ້ອນອີກຕ່າງຫາກ. ແລ້ວຖ້າເຮົາເປັນຕົກຂາວແບບນີ້ເນາະທຸກຄົນ ເຮັດໃຫ້ເຮົາບໍ່ໝັ້ນໃຈ. ນົກເປັນຄົນໜຶ່ງທີ່ບໍ່ໝັ້ນໃຈ ເວລາເຮົາໄປປົກປັກຜູ້ຄົນຈັ່ງຊີ້ເນາະ ກໍຢ້ານກິ່ນມັນອອກມາ ມັນກໍເຮັດໃຫ້ເຮົາບໍ່ໝັ້ນໃຈໃນການໃຊ້ຊີວິດຂອງເຮົາ. ແລະເວລາການທີ່ເປັນອີກເນາະທຸກຄົນ ມັນບໍ່ໄດ້ແມ່ນແຄ່ແສບຢ່າງດຽວ ມັນມີອາການຄັນ. ຖ້າມີອາການຄັນເນຍ ເວລາເຮົານັ່ງນີ້ກໍຊິນັ່ງບິດນັ່ງບ້ຽວ ບໍ່ກ້າທີ່ຈະແມ້ແຕ່ເກົາ ເຮົາຊິເອົາມືໄປລວກມັນກໍບໍ່ໄດ້ເນາະ ຊິເກົາມັນກໍບໍ່ໄດ້ນັ້ນເອງ. ນີ້ຄືບັນຫາທີ່ໃຫຍ່ເລີຍ ບັນຫາພາຍໃນຄອບຄົວເຮົາອີກຕ່າງຫາກ. ຖ້າເຮົາມີອາການແບບນີ້ເນາະ ອາການແສບຮ້ອນຄັນໃນນ້ອງສາວຂອງເຮົານີ້ ເປັນຈັ່ງໃດລະ? ໃຊ້ຊີວິດກັບຄອບຄົວກໍລຳບາກ ການທີ່ຈະມີເພດສຳພັນມັນກໍຍາກເນາະທຸກຄົນ ມັນກໍແສບຮ້ອນວູບວາບທຸກຢ່າງ ຄືມັນເຮັດບໍ່ໄດ້ອີ່ຫຍັງເລີຍນະທຸກຄົນ ກໍຄືອາການຕົກຂາວນັ້ນເອງ. ຊຶ່ງນ້ອງນົກເປັນມາເຮື້ອລັງທັບ ນົກເຄີຍໄປຫາແພດຫາໝໍ ຂຶ້ນຂຽງ ຂູດອີ່ຫຍັງ ເຮັດເບິດທຸກຢ່າງ ສອດອີ່ຫຍັງ ເຮັດເບິດທຸກຢ່າງ. ຕອນທີ່ເຮົາໄປຫາແພດຫາໝໍ ອາການທີ່ເຮົາເປັນມັນເຊົາ ແຕ່ເຊົາແຄ່ 2 ມື້ເຖິງ 3 ມື້ ແລ້ວມັນກໍກັບມາຄືເກົ່າ. ຊຶ່ງນ້ອງນົກກໍບໍ່ຮູ້ວ່າຊິເຮັດຈັ່ງໃດ ພໍດີໂຊກດີມີຜະລິດຕະພັນດີໆ ນັ້ນຄືຜະລິດຕະພັນຄິກພັດເນາະ ທີ່ວ່າດູແລເຮົານັ້ນເອງ. ຊຶ່ງນົກກິນນະທຸກຄົນ ແຜງແລກເລີຍເນາະ ກໍເພາະວ່າໃນນີ້ນະ ໃນກ່ອງນີ້ກໍຄືຊິມີ 30 ແຄບຊູນ ຊຶ່ງນົກເປັນໜັກ ນົກຊິກິນສອງແຄບຊູນເລີຍເນາະ ຕອນກ່ອນຈະນອນ ກ່ອນຈະນອນນົກກິນສອງແຄບຊູນ ຫຼັງຈາກນັ້ນອາການຕົກຂາວເລີ່ມຫາຍ ເລີ່ມເຊົາຂຶ້ນເນາະ. ຖ້າຄົນໃດທີ່ເປັນອາການແບບດຽວກັບນົກເນາະ ແນະນຳຄິກພັດເລີຍ ມີສະໝຸນໄພ 12 ຊະນິດນັ້ນເອງ ຈົບເຊັດດຽວໃນນີ້ເລີຍຈ້າ.